ນີ້ເອື້ອຍນົກ ລາວແມ່ນໃຜກໍບໍ່ຮູ້ ຢູ່ບໍ່ຢູ່ນະ ເອື້ອຍນະ ເອົາລາວມາພັກຢູ່ເຮືອນເຮົານະ ເກີດລາວມາປຸ້ນມາຈີ້ ຫຼືມາຂ້າພວກເຮົາຕາຍເດ ໃຜຊິເຫັນ ໃຜຊິເຫັນນຳເຮົາ? ລາວຫັ້ນຄິດຕົວະຫຼ້າຕິບໍ ວ່າພາສະປອດສີອັນກະ? ນີ້ເຕີຍ ຊາວຕ່າງຊາດເຂົາເຂົ້າມາທ່ຽວໃນປະເທດເຮົາ ໃນເມື່ອທີ່ເຂົາເກີດມີບັນຫາ ເຮົາເປັນເຈົ້າບ້ານ ເຮົາກໍຕ້ອງໃຫ້ຄວາມຊ່ວຍເຫຼືອເຂົາ ເພື່ອສະແດງໃຫ້ເຫັນວ່າປະເທດເຮົາເປັນປະເທດທີ່ມີນ້ຳໃຈ ມີໄມຕີຈິດ. ເບິ່ງລາວກໍອອກຈະເປັນຄົນດີຢູ່ ລາວບໍ່ເປັນຄົນແບບນັ້ນດອກ. ຄົນສະໄໝນີ້ນະເອື້ອຍ ຮູ້ໜ້າມັນບໍ່ຮູ້ໃຈກັນ. ລາວຄືບໍ່ໄປພັກຢູ່ໂຮງແຮມຊັ້ນນະ? ມື້ນີ້ກໍເປັນວັນທິດແລ້ວ ໃຫ້ລາວພັກນຳຄືນດຽວ. ມື້ອື່ນລາວກະໜ້າຈະໄປພົວພັນກັບສະຖານທູດແລ້ວ. ເອື້ອຍເຫັນໃຈລາວ. ເອົ້າ ສົມມຸດວ່າຖ້າເຕີຍໄປປະເທດຈີນ ແລ້ວເຈີສະຖານະການແບບດຽວກັນກັບລາວ ເຕີຍຈະຮູ້ສຶກຈັ່ງໃດລະ? ເກີດເຫດຮ້າຍຂຶ້ນ ເຕີຍຊິເຮັດຈັ່ງໃດ? ຖ້າມີຄົນພາຍໃນປະເທດເຂົາເຈົ້າມາຊ່ວຍເຕີຍຢ່າງເຕັມທີ່ ແລ້ວເຕີຍຊິຮູ້ສຶກຈັ່ງໃດລະ? ເຊັ່ນດຽວກັນ ເອື້ອຍກໍຢາກໃຫ້ລາວຮູ້ວ່າປະເທດເຮົາມີຄົນໃຈດີຫຼາຍ ລາວຈະໄດ້ໄປເວົ້າຕໍ່ໆກັນກັບຄົນໃນປະເທດເຂົາ. ຄົນຈີນວ່າຫັ້ນ ເວົ້າລາວເກັ່ງກວ່າພວກເຮົາອີກ. ຊັ້ນເຕີຍຄືບໍ່ເວົ້າຈີນເກັ່ງຄືລາວແດ່ ຄືຊິດີຫຼາຍກວ່ານີ້. ນີ້ເອື້ອຍນົກ ເຮົາແມ່ນຄອບຄົວດຽວກັນບໍ່ນີ້? ພໍ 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 ໄປ ໄປ ໄປກິນເຂົ້າ. ບ່ວງເດຍັງບໍ່ມາເທື່ອຫວາ? ດຽວໄປເອົາກ່ອນ. ບໍ່ຕ້ອງໄປເອົາດອກ ມື້ນີ້ມີແຂກຄົນຈີນມາກິນເຂົ້ານຳ ກໍເລີຍຊິກິນເຂົ້າແບບຄົນຈີນ ບໍ່ຕ້ອງໃຊ້ບ່ວງ. ຮະ? ອັນທີ່ຈິງບໍ່ຕ້ອງຂະໜາດນັ້ນກະໄດ້ ເພາະວ່າເຮົາມາລາວທຸກໆເທື່ອເຮົາກະໃຊ້ບ່ວງຕະຫຼອດ. ນ້ອງໃຊ້ຕະຫຼອດ ແຕ່ສອງຄົນພວກເອື້ອຍຍັງບໍ່ເຄີຍໃຊ້ໄມ້ທູກິນເຂົ້າຈັກເທື່ອ. ມື້ນີ້ກໍເລີຍເປັນມື້ພິເສດສຳລັບພວກເຮົາ. ສຳລັບຄົນຈີນແລ້ວ ເຂົາເຈົ້າຈະບໍ່ເອົາໄມ້ທູປັກໄວ້ໃນຖ້ວຍເຂົ້າເດັດຂາດ ເພາະວ່າມັນບໍ່ສຸພາບ. ມັນຖືວ່າເປັນການເອົາທູບປັກໃນໂຖທູບບູຊາພະ ຫຼື ຄົນຕາຍ ແລະ ບໍ່ຕີຖ້ວຍບ່ວງ. ຄົນຈີນຈະຖືໃນເລື່ອງນີ້ຫຼາຍ. ຂອບໃຈ. ນັ່ງນຳແດ່ໄດ້ບໍ່? ໂດຍ ໄດ້. ນອນບໍ່ຫຼັບຫວາ? ຍັງບໍ່ຢາກນອນນະ. ອັນເລື່ອງຕອນກິນເຂົ້າຫັ້ນນະ ຂ້ອຍຂໍໂທດເດີ. ໂດຍ ບໍ່ເປັນຫຍັງ ຄົນບໍ່ຮູ້ຍ່ອມບໍ່ຜິດ. ວ່າແຕ່ປະເທດຈີນນະ ມີຫຍັງອີກບໍ່ທີ່ເປັນເລື່ອງແບບນັ້ນຫັ້ນນະ? ກະມີຫຼາຍ ແຕ່ຫຼັກໆແລ້ວເຮົາກະພະຍາຍາມບໍ່ເຮັດຜິດກົດລະບຽບຂອງປະເທດຈີນກະພໍ. ຄືທີ່ຂ້ອຍມານີ້ ມາທີ່ປະເທດລາວ ກະບໍ່ພະຍາຍາມເຮັດຜິດກົດລະບຽບຂອງປະເທດລາວ. ສ່ຳນີ້ຂ້ອຍກະໃຊ້ຊີວິດແບບມີຄວາມສຸກແລ້ວ. ຈະວ່າໄປ ເອື້ອຍເພິ່ນກະໃຈດີເນາະ. ບໍ່ຮູ້ຈັກຂ້ອຍແທ້ໆ ແຕ່ຍັງພາຂ້ອຍມາອາໄສຢູ່ນຳ ແລະ ຍັງຊ່ວຍເຫຼືອຂ້ອຍນຳ. ອັນທີ່ຈິງແລ້ວ ເອື້ອຍນົກນະ ບໍ່ແມ່ນເອື້ອຍຂ້ອຍ ລາວເປັນ ນີ້ ເພິ່ນຮູ້ບໍ່ວ່າປະເທດຈີນນະ ເຂົາເຈົ້າຖືເລກ 8 ເປັນເລກນຳໂຊກ ສ່ວນເລກ 4 ເປັນເລກອັບໂຊກເດ້. ສ່ວນສີແດງ ເຂົາເຈົ້າຈະຖືວ່າເປັນສີມົງຄົນ. ຖ້າເພິ່ນໄປປະເທດຈີນນະ ເພິ່ນຈະເຫັນສີແດງເຕັມເລີຍ. ແມ່ນຫວາ? ມີຫຍັງອີກ? ມີຫຍັງອີກ? ກະມີ ຄືສີຂຽວຈະເປັນສີສັນຍະລັກຂອງພື້ນແຜ່ນດິນ ແລະ ຄວາມອຸດົມສົມບູນ. ແຕ່ເພິ່ນຮູ້ບໍ່ວ່າຜູ້ຊາຍຈະບໍ່ໃສ່ໝວກສີຂຽວເດ້ ຜູ້ຊາຍຈີນນະ? ເອົ້າ ເປັນຫຍັງ? ເພາະວ່າ ຜູ້ຊາຍຈີນທີ່ໃສ່ໝວກສີຂຽວ ເຂົາເຈົ້າຈະຖືວ່າຜູ້ຊາຍຜູ້ນັ້ນຖືກເມຍນອກໃຈ ຫຼືເມຍມີຊູ້ນັ້ນແຫຼະ. ແລ້ວປະເທດລາວເດ? ປະເທດລາວມີຫຍັງແດ່? ປະເທດລາວຫວາ? ປະເທດລາວກໍມີບັກຫຼາຍໆ. ຂ້ອຍຕ້ອງຂໍຂອບໃຈຫຼາຍໆ ສຳລັບທຸກໆຢ່າງທີ່ໄດ້ຊ່ວຍຂ້ອຍມາຕະຫຼອດ. ຕ້ອງຂໍຂອບໃຈຫຼາຍໆ. ໂດຍ ບໍ່ເປັນຫຍັງ. ຖ້າວ່າໄດ້ມາລາວອີກເທື່ອໜ້າ ກໍແວ່ມາຫາພວກເຮົາໄດ້ເດີ້. ພວກເຮົາຍິນດີຕ້ອນຮັບສະເໝີ. ໂດຍ ຂ້ອຍຕ້ອງມາແນ່ນອນ. ບັງເລີຍ ຂໍໃຫ້ພົວພັນພາສປອດໄດ້ໄວໆເດີ້ ແລ້ວກະເດີນທາງປອດໄພເດີ້. ໂດຍ ຂອບໃຈຫຼາຍໆ. ຂ້ອຍຂໍໄປກ່ອນເດີ້. ບາຍບາຍ. ບາຍບາຍ. There's nothing left to say. You left me in the dark. ບັງເລີຍ. ເຕີຍ. What you do to me. ຄືວ່າ ການໃຫ້ຂອງຂວັນຄືການສ້າງສາຍສຳພັນທີ່ດີຕໍ່ຄົນຈີນ. ຂ້ອຍເລີຍເອົາຂອງຂວັນມາໃຫ້ເຈົ້າເພື່ອສ້າງສາຍສຳພັນ. And there is no remedy. And I'm like, oh.